ກດຕໍ່ຂໍ້ທີ 33 ເນາະ ເຮົາຮູ້ວ່າເຮົາຈະເຮັດຮູບນີ້ ABCD ແລ້ວຖ້າວ່າເຮົາເບິ່ງ D ເສັ້ນຊື່ BD ແລ້ວເຮົາຈະເຫັນແມັດ M ເປັນແມັດເຄິ່ງກາງຂອງ BC ເຊິ່ງເຂົາຈະໃຫ້ມາ AB BC ຈະເທົ່າກັບ A ເນາະ ເທົ່າກັບ A AB BC ຈະເທົ່າກັບ 2A ເນາະ ແລ້ວຊອກຄ່າຂອງ M ເນາະ M ຫຼືວ່າທ່າແຫຼວ ໃນນີ້ອັດຕາແສງຫັກຂອງທ່າແຫຼວຢູ່ໃນຕາມນີ້ ແລ້ວເຂົາຈະມີແນ່ນອນໜຶ່ງ ແນ່ນອນສອງ ເສັ້ນຊື່ BD ທີ່ເຮົາເບິ່ງເນາະ ເຮົາເບິ່ງມາ ມັນຈະມີອັດຕາແສງຫັກເຂົ້າໄປຫາຕາເຮົາເນາະ ແລ້ວເຮົາຈະມີມູນຂໍ້ເນາະ I ແລະ ມູນຮັບ R ແລ້ວເຮົາຈະມາແກ້ເນາະ ແລ້ວຈາກສູດເຮົາມີເສັ້ນຂອງມູນ I ສ່ວນໃຫ້ເສັ້ນຂອງມູນ R ເທົ່າກັບ M2 ສ່ວນ M1 ເຊິ່ງວ່າ M2 ນີ້ແມ່ນຂອງອາກາດເນາະ ຕົວໜຶ່ງ ແລ້ວເຮົາຈະຖອນ M1 ອອກ ແລ້ວເທົ່າກັບ M2 ຄູນໃຫ້ເສັ້ນ R ແລ້ວສ່ວນໃຫ້ເສັ້ນ I ໝາຍເປັນສົມຜົນທີໜຶ່ງເນາະ ແລ້ວເຮົາຈະຈາກຮູບສັນເຈນ ABD ABD ເນາະ ເຊິ່ງວ່າມູນ R ນີ້ມັນຈະເທົ່າກັບເບຕ້າສອງ ເບຕ້າໜຶ່ງເນາະ ແລ້ວມັນຈະເທົ່າກັນເລີຍ ເພາະວ່າມັນເປັນມູນສອງຂະໜາດ ດັ່ງນັ້ນມັນຈະເທົ່າກັນ ເບຕ້າໜຶ່ງ ເບຕ້າສອງ ເທົ່າ R ເນາະ ເຮົາຈະຈາກຮູບ ABD ເນາະ ເຮົາຈະໄດ້ເສັ້ນຂອງເບຕ້າໜຶ່ງເທົ່າກັບເສັ້ນ R ເນາະ ເທົ່າກັບ AB AD ສ່ວນໃຫ້ BD ເນາະ BD ຈາກນັ້ນເປັນຕະກໍຂອງຮູບສັນເຈນເນາະ ABD ມັນເປັນຕະກໍເນາະ ແລ້ວເຮົາຈະຖອນໄດ້ຄ່າຂອງ BD ເທົ່າກັບ A ຄູນໃຫ້ຮາກສອງຂອງຫ້າ ແລ້ວເຮົາຈະເອົາມາແທນໃສ່ BD ນີ້ເນາະ ເສັ້ນຂອງມູນ R ເທົ່າກັບສອງສ່ວນໃຫ້ຮາກສອງຂອງຫ້າ ເຮົາຈະເອົາເປັນສົມຜົນທີສອງ ດັ່ງນັ້ນຈາກຮູບສັນເຈນ BMG ມູນ I ນີ້ເນາະ ເຊິ່ງເຮົາຈະຖອນໄດ້ເສັ້ນມູນ I ເທົ່າກັບ MC ສ່ວນໃຫ້ MD ຈະຊອກ MD ຈາກເປັນຕະກໍເນາະ ຖອນໄດ້ MD ເທົ່າກັບ A ຄູນໃຫ້ຮາກສອງຂອງສອງ ແລ້ວເຮົາຈະແທນຄ່າ ແລ້ວເຮົາຈະຖອນ A ອອກ ແລ້ວເທົ່າກັບເສັ້ນ I ເທົ່າກັບໜຶ່ງສ່ວນໃຫ້ຮາກສອງຂອງສອງ ເອົາເປັນສົມຜົນທີສາມ. ດັ່ງນັ້ນ ຈາກສົມຜົນສອງ ແລະ ສົມຜົນສາມເນາະ ເຮົາຈະແທນໃສ່ສົມຜົນໜຶ່ງ ເອົາສົມຜົນສອງ ສາມນີ້ແທນໃສ່ສົມຜົນໜຶ່ງເນາະ ເຮົາຈະໄດ້ເນາະ M1 ເທົ່າກັບ 1.27 ເນາະ ດັ່ງນັ້ນ M1 ຈະເທົ່າກັບ 1.27 ດັ່ງນັ້ນ ທ່າແຫຼວຢູ່ໃນນີ້ເນາະ ມີອັດຕາແສງຫັກ M1 ນີ້ເນາະ ເທົ່າກັບ 1.27 ເນາະ. ສຳລັບຂໍ້ທີ 33 ນີ້ກໍໄດ້ສິ້ນສຸດພຽງເທົ່ານີ້ເນາະ ຂອງອາຈານ.